ສະບາຍດີທຸກຄົນ, ຄລິບນີ້ຊິພາມາເຮັດເສັ້ນກຸ້ນໂຕນີ້ເດີ. ເສັ້ນກຸ້ນໂຕນີ້ມັນລັກສະນະດຽວກັນກັບເສັ້ນກຸ້ນສີເງິນສີທອງທີ່ເຮົາໃຊ້ອັນກຸ້ນເສື້ອທົ່ວໆໄປຫັ້ນນະ, ແຕ່ວ່າໂຕນີ້ເປັນຜ້າສີອື່ນ, ໂຕສີຂາວນີ້ເນາະ, ໂຕນີ້ເປັນຜ້າສີອື່ນ, ເຮົາສາມາດເຮັດໃຊ້ເອງ. ກໍລະນີທີ່ເສື້ອເຮົາຕ້ອງການສີ ແລ້ວກະສີທີ່ຄ້າຍຄືຫັ້ນນະ ຈະບໍ່ມີຂາຍ ຫຼືວ່າຊອກຍາກ, ເຮົາຈະຕັດໃຊ້ເອງ. ວິທີການເຮັດກໍຄືຈະມີອັນ ຝ້າຍໂຕນີ້ ຝ້າຍໂຕນີ້ໃສ່ເນາະ, ແລ້ວກໍຈະມີຜ້າ ຜ້າທີ່ເຈົ້າຕ້ອງການທີ່ຈະເຮັດກຸ້ນຫັ້ນ, ຜ້າສີທີ່ເຈົ້າຈະເຮັດຫັ້ນ. ດີແທ້ໃຫ້ທຸກຄົນຕັດສະຫຼຽງເດີ, ບໍ່ໃຫຍ່ຫຼາຍ ປະມານ 1 ນິ້ວເນາະ. ດຽວໄປເບິ່ງວິທີການທີ່ເຮົາຈະຫຍິບນຳກັນ. ບັດນີ້ມາເບິ່ງວິທີການທີ່ຈະຫຍິບ, ຕີນທີ່ຈະຫຍິບນີ້ໃຫ້ທຸກຄົນໃຊ້ເປັນຕີນຂ້າງດຽວ, ເອີ້ນວ່າຈັ່ງໃດ ຕີນຂ້າງດຽວເນາະ. ແຕ່ໂຕນີ້ຂ້ອຍເປັນ T3 ຂ້ອຍເປັນ T3 ແລ້ວຂ້ອຍກໍເລີຍປັບແລ້ວເນາະ, ຂ້ອຍປັບແປງແລ້ວລຽບຮ້ອຍມາຂ້າງນີ້. ໃຫ້ເອົາຜ້າທີ່ເຈົ້າຕ້ອງການກຸ້ນຫັ້ນ ບໍ່ວ່າຈະເປັນສີໃດກໍຕາມ ສີທີ່ເຮົາຢາກໄດ້ຫັ້ນເນາະ ມາໃສ່ກັບຜ້າໂຕນີ້ ໃສ່ກັບເສັ້ນຝ້າຍນີ້ ຄາບກັນແບບນີ້ເລີຍ. ນີ້ ເຮົາຈະຫຍິບເສັ້ນໂຕນີ້ກ່ອນ, ເຮົາຈະຫຍິບເສັ້ນໂຕນີ້ຕາມຄວາມຍາວທີ່ເຮົາຕ້ອງການກ່ອນ. ຈາກນັ້ນເຮົາຈຶ່ງເອົາເສັ້ນໂຕນີ້ໄປໃສ່ກັບຊິ້ນງານ ກໍຄືເສື້ອບໍ ອີ່ຫຍັງຕ່າງໆທີ່ເຮົາຕ້ອງການກຸ້ນຫັ້ນເນາະ. ຈະເຮັດໄປແບບນີ້ເລີຍ. ໂຕນີ້ກະສາມາດຫຍິບໃຊ້ເອງໄດ້ທຸກຄົນ, ຫຍິບງ່າຍບໍ່ຍາກເນາະ. ແລ້ວກໍຖ້າຫາກໄກຕະຫຼາດ ຫຼືວ່າຍາກໄປຊື້ຫັ້ນນະ ແບບນີ້ແມ່ນແນະນຳເລີຍ. ສ່ວນຫຼາຍຂ້ອຍກໍຈະໃຊ້ແຕ່ແບບນີ້ເນາະ, ເຮົາຈະຫຍິບໃຊ້ເອງດີກວ່າ ເພາະວ່າໄປຊື້ມາກ້ອນໜຶ່ງມັນກໍຈະມີການເຫຼືອຊີ້ນະ ກະເທີນຫັ້ນນະເນາະ. ຫຼັງຈາກທີ່ເຮົາຫຍິບເສັ້ນແບບນີ້ແລ້ວແມ່ນບໍ່ ໃຫ້ທຸກຄົນເອົາຊິ້ນງານທີ່ທຸກຄົນຕ້ອງການຫຍິບຫັ້ນມາ ເຮົາກໍຈະມາແປະໃສ່ຈຸດໃດທີ່ເຮົາຕ້ອງການກຸ້ນ, ເຮົາກໍຈະມາໃສ່ແບບນີ້ ໃສ່ຕາມເສັ້ນກິ່ງ ໃສ່ຕາມຂອບຜ້າທີ່ເຮົາຕ້ອງການກຸ້ນເດີ. ອັນນີ້ຂ້ອຍໃສ່ເປັນຜ້າເສດເນາະ, ນີ້ກໍຫຍິບໄປແບບນີ້. ການຫຍິບເສັ້ນກຸ້ນ ທຸກຄົນຈະຕ້ອງມີໂຕສາບ ຫຼືວ່າເອີ້ນວ່າໂຕປະກົບ ໂຕລອງມັນເນາະ, ເພາະວ່າເຮົາຈະບໍ່ປ່ອຍໃຫ້ສົ້ນກຸ້ນ ສົ້ນໂຕນີ້ ເຫັນໂຊແບບນີ້ມັນຈະບໍ່ງາມເນາະ. ນີ້ ສະນັ້ນຂ້ອຍຈະຕ້ອງໃຊ້ສາບ, ສົມມຸດວ່າເຮົາໃຊ້ສາບ ຫຼືວ່າໃຊ້ຜ້າມາປົກເນາະ, ໃຊ້ຜ້າມາປົກອີກບາດໜຶ່ງ. ໃສ່ໂຕຜ້າມາ ນີ້ ເຮົາຈະໃຊ້ຜ້າທີ່ເປັນໂຕປະກົບ ຫຼືເປັນໂຕສາບ ມາໃສ່ແບບນີ້ ແລ້ວກໍຫຍິບອີກຄືເກົ່າ, ຫຍິບໃຫ້ມັນແນບກັບເສັ້ນຜ້າກຸ້ນເຮົາເລີຍເດີ. ຫຍິບແນບໄດ້ເທົ່າໃດ ເສື້ອເຮົາກໍຈະງາມເນາະ, ມັນຈະນຽບດີ. ສົມມຸດວ່າຂອງເຮົາແລ້ວເນາະ, ຫຼັງຈາກທີ່ແລ້ວເນາະ ເຈົ້າຈະເອົາ ສົມມຸດວ່າດ້ານນີ້ເປັນດ້ານໂຊຊະ, ດ້ານນີ້ເປັນດ້ານສາບ, ຄິ້ວກ່ອນກໍໄດ້ເດີທຸກຄົນ, ດີແທ້ຫັ້ນຄິ້ວກ່ອນ ນີ້ ຄິ້ວກ່ອນ. ນີ້ ຫຼັງຈາກທີ່ເຮົາຄິ້ວແລ້ວແບບນີ້ ເຮົາກໍປີ້ນມາ ດ້ານນີ້ເຈົ້າຈະຫຍິບເຕັງໂຊ ຫຼືເຈົ້າຈະບໍ່ໂຊກໍໄດ້ ຕາມແຕ່ມັກເລີຍ, ແຕ່ວ່າຕ້ອງໃຫ້ໄປລີດກ່ອນ, ໄປລີດໃຫ້ລຽບຮ້ອຍ ແລ້ວເຈົ້າກໍຈະໄດ້ກຸ້ນແບບນີ້ ເຫັນບໍ່? ເຈົ້າກໍຈະໄດ້ກຸ້ນຂອບແບບນີ້ເອົາໄວ້ໃຊ້. ຢາກໄດ້ສີໃດ ຢາກເຮັດສີໃດ ທຸກຄົນກໍສາມາດເຮັດໃສ່ໄດ້ເລີຍ ນີ້ເນາະ.